ຝົນຕົກລິນເລີຍຢູ່ພີ່ນ້ອງ. ຂຶ້ນມາແຕ່ຕາດແຊພະແຫຼະ ຕອນນີ້ກັບນ້ອງໆເພິ່ນ ຂຶ້ນມາກັບນ້ອງໆເພິ່ນ ແລ້ວກໍມາພັກກິນເຂົ້າກ່ອນ. ເອົາ ສະບາຍດີນະ. ສະບາຍດີ. ບ່າວຈັນ ແບງເບົາເນາະ. ຫາກໍມາຄັ້ງແລກ. ທີມງານສາຍບຸນ. ໂດຍ. ທັງນ້ອງຊາຍເພິ່ນ ຫາກໍໄດ້ໄປນຳກັນມື້ນີ້. ໂດຍ. ທີ່ຜ່ານມາກໍເຄີຍເປັນ FC ເພິ່ນ ຕິດຕາມນ້ອງເພິ່ນຕະຫຼອດ ເຮົາກໍໄດ້. ມື້ນີ້ໄດ້ ຝາກເດີ ຝາກຜົນງານເພງໃໝ່ຊິປ່ອຍໄວໆນີ້ພີ່ນ້ອງເອີຍ. ອີຫຍັງ? ໂດຍ. ໂດຍ ໂດຍ ພໍ່ ໂດຍ ໂດຍ. ເພງຖາມຂ່າວສາວເມກາ ຈະປ່ອຍໄວໆ. ຍັງບໍ່ທັນປ່ອຍບໍ່? ຍັງເລີຍ. ໃສ່ ເປີດໃຫ້ຟັງແດ່. ເອົາບໍ່? ເອີ ເປີດຟັງແດ່. ໂອ້ ອ້າວ ພໍແລ້ວຊະຕິ. ຜູ້ໃດເປັນຜູ້ຢູ່ເບື້ອງຫຼັງນີ້ ອຸປະຖຳ ຫຼືວ່າຕົວເອງຊັບພອດບໍ່? ເພງນີ້ບໍ່? ແມ່ນ. ເພງນີ້ແມ່ນຜູ້ໃຫຍ່ເພິ່ນຢູ່ແຄນາດາ. ໂອ້ ຜູ້ໃຫຍ່ຢູ່ທາງແຄນາດາພຸ້ນ. ແມ່ນໆ. ຊັບພອດ. ເອົ້າ ຈະອັດ ຫ້ອງອັດຢູ່ໃສ? ອັນນີ້ອັດຢູ່ໄມເຈົ້າຂອງນີ້ແຫຼະ. ແລ້ວກໍສົ່ງໃຫ້ເຂົາມິກໃຫ້. ເຂົາມິກໃຫ້. ເອີ ເພາະວ່ານ້ອງຊາຍເພິ່ນນີ້ກໍ FC ຂອງບ່າວຈັນເອງນີ້ກໍຊິຮູ້ຈັກຫຼາຍຢູ່ ທັງກີຕອກກີຕາ ດົນຕີ ອີຫຍັງກໍຫຼິ້ນເປັນເບິດ. ຫຼິ້ນໄດ້ຢູ່. ແມ້ແຕ່ແຕ່ງເພງ ຮ້ອງເພງ. ໂດຍໆ ເຄີຍເຮັດດົນຕີ ເຄີຍຢູ່ສະຕູດິໂອເດ້ແຕ່ກ່ອນ. ແມ່ນບໍ່? ຢູ່ປາກເຊເດ້. ອໍ. ເຮັດຄ້າຍຢູ່ປາກເຊ ຂາຍເພງ. ອອກຈາກຫັ້ນມາປະມານ 3-4 ເດືອນ ໂອ້ຍ ເກືອບເຄິ່ງປີໄດ໋. ອໍ ແຕ່ວ່າມາເຮັດສາຍບຸນ. ໂອ້. ໄປກັບທີມງານບ່າວເຈັບ Channel ກ່ອນຕອນແລກ. ຕອນແລກໆ ຊິຖາມຈາກຕອນແລກໆ ຈັ່ງໃດຈັ່ງແບບວ່າຈັ່ງຮູ້ຈັກກັບທີມງານສາຍບຸນ? ທີ່ຈິງແລ້ວເຮົາຕິດຕາມອ້າຍຕຽງແຕ່ດົນແລ້ວເນາະ. ໂອ້. ຜູ້ຕິດຕາມອ້າຍຕຽງ ແລ້ວກະເຮົາກະເຮັດ ທີ່ຈິງເຮົາມັກແຕ່ດົນແລ້ວແຫຼະ ແຕ່ເຮົາຕິດບ່ອນວ່າເຮົາຍັງບໍ່ທັນມີທີ່ຈະໄປຊ່ອຍຄົນອື່ນໄດ້ ປະມານນີ້ຫັ້ນນະ. ແລ້ວກໍເລີຍຊ່ວງເຮັດເພງ ຊ່ວງປີກາຍ 2024 2025 ເຫັນບ່າວເຈັບເພິ່ນເຮັດກ່ຽວກັບການຊ່ວຍເຫຼືອ ຈາກທີ່ບ່າວເຈັບ ຈາກຕິດຕາມຢູ່. ຕິດຕາມບ່າວ ແລ້ວບັດນີ້ບັງເອີນວ່າບ່າວເຈັບ Channel ຫັ້ນມັກເຮັດເພງຄືກັນ. ໂອ້. ແຕ່ກ່ອນເພິ່ນເຮັດເພງກ່ອນໃດ໋ ເພິ່ນຈັ່ງມາເຮັດສາຍບຸນໃດ໋. ໂອ້. ປະມານນັ້ນແຫຼະ ເພິ່ນກໍເລີຍວ່າຕິດຕໍ່ມາເວົ້າເລື່ອງເພງກ່ອນ. ໂດຍ. ເຮົາກໍເລີຍວ່າ ເອີ ຢາກເຮັດຄືກັນຢູ່ ກ່ຽວກັບສາຍບຸນນີ້ນະ ຢາກໄປນຳກັນວ່າຊັ້ນ. ໂດຍ. ກໍເລີຍວ່າເຮົາລົ້ມຈາກເພງແຫຼະ ໃຊ້ຄຳວ່າລົ້ມແຫຼະ ບໍ່ປະສົບຜົນສຳເລັດ. ເລີຍອອກມາທັກຫາເພິ່ນ ໄປນຳກັນ. ອໍ. ໄປຫາເງິນປະມານ 2-3 ເດືອນແຫຼະ ແລ້ວກໍໄປນຳເພິ່ນ. ອໍ. ນັ້ນແຫຼະ ຈຸດເລີ່ມຕົ້ນ. ຈຸດເລີ່ມຕົ້ນຂອງສາຍບຸນ. ສາຍບຸນ. ໄດ້ເຂົ້າກັບທີມງານອ້າຍຕຽງເພິ່ນ. ໂດຍໆ. ແລ້ວຂຶ້ນໄປຫາອ້າຍຕຽງເພິ່ນ ພໍດີທິດໜຶ່ງ ຫວ່າງ 2-3 ທິດກ່ອນນີ້ ມີໜຶ່ງບ່າວອານົງນຳແດ່. ແມ່ນ. ຂ້ອຍຕິດຕາມທາງນັ້ນກໍຫຼາຍຢູ່ ບ່າວໂກ້ ທິດແລກອະ ບ່າວໂກ້ກໍເຄີຍມາເຮືອນຂ້ອຍຢູ່. ໂອ້ ກັບບ່າວນາຍ. ແມ່ນຊະບໍ ລົງມາແຕ່ປືນນີ້ໄດ໋. ແມ່ນ ບ່າວໂກ້ກັບບ່າວນາຍ. ຮູ້ບໍ່ ບ່າວນາຍ? ບ່າວນາຍ. ບ່າວນາຍສາລາດິໂອ ຄົນໄທໄດ໋. ຈັ່ງຫວະ. ບ່າວໂກ້ກັບບ່າວໂກ້ຊົນນະບົດລາວຫັ້ນແຫຼະ ເຄີຍມາເທື່ອໜຶ່ງ. ອໍ. ຊ່ວງນັ້ນ ຕິດຕາມຫຼັກໆ ອ້າຍຕຽງຫັ້ນແຫຼະ. ໂອ້. ຕຽງກ່ອນໝູ່ເລີຍ ເຮົານະ. ໃຈນີ້ມັກໃນສາຍບຸນຄືກັນນະ. ໂດຍ ມັກຄືກັນ ທີ່ຈິງນະ. ຕິແຕ່ວ່າຜູ້ອຸປະຖຳຄ້ຳຊູ ຜູ້ຢູ່ເບື້ອງຫຼັງ ໜູນຫຼັງເຮົາບໍ່ມີເນາະ. ແມ່ນໆ. ໃຈກໍມັກ. ຄືວ່າທີ່ຈິງແລ້ວ ໂອ້ຍ ຕ້ອງຫາເງິນເຈົ້າຂອງກ່ອນແຫຼະ ບັດນີ້ມັນບໍ່ມີຈັກເທື່ອເນາະ. ບໍ່ເງິນກໍມັກຄືກັນ. ເປັນແນວໃດມື້ນີ້ ມາມື້ນີ້? ຄັກ ທ້າທາຍ ແຕ່ຍັງບໍ່ທັນສຸດເທື່ອ ຍັງເວົ້າບໍ່ໄດ້. ຍັງບໍ່ທັນສິ້ນສຸດເນາະ. ແມ່ນ. ອັນນີ້ຫາຍກະເຄິ່ງໜຶ່ງໄດ້ມານີ້. ໂດຍໆ. ເອີ. ພໍດີ. ໂອ້ ພີ່ນ້ອງເອີຍ ພານ້ອງສາວເພິ່ນມາພຸ້ນ. ສາວຫຼ້າເພິ່ນບໍ່ເຄີຍມາແບບນີ້ຈັກເທື່ອ. ສະບາຍດີ. ສະບາຍດີ. ສະບາຍດີນ້ອງຫຼ້າສາວລາວ. ມື້ນີ້ພານ້ອງສາວເພິ່ນ ຫິວເຂົ້າແລ້ວບໍ່? ຫິວແລ້ວບໍ່? ຫິວແລ້ວບໍ່? ກິນແຕ່ໝີ່ຕອນເຊົ້າ. ຄືກັນ ອັນນີ້ຍັງ ເຂົ້າຍັງບໍ່ທັນໄດ້ຕົກທ້ອງເທົ່າໃດ. ເອົາໂລດເລີຍ. ໄປ ກິນເຂົ້າໂລດເລີຍນີ້ເນາະ. ໂຕຊິຖາມສາວຫຼ້າ ວ່າຊິຖາມສາວຫຼ້າເປັນແນວໃດ? ມາມື້ນີ້ລຳບາກ ພາມາລຳບາກ ເປັນແນວໃດຄວາມຮູ້ສຶກຕອນນີ້? ກໍຮູ້ສຶກດີ ແບບວ່າຜະຈົນໄພຫັ້ນນະ. ບໍ່ເຄີຍມາຈັ່ງຊີ້ຫັ້ນນະ. ອໍ. ບໍ່ເຄີຍຜະຈົນໄພຈັ່ງຊີ້. ທົນໄດ້ຢູ່ບໍ່ ລຳບາກຈັ່ງຊີ້? ໄດ້ ໄດ້ເນາະ. ໂອ້ຍ ໃຄແນ່ຢູ່ດອກ ພໍມີແຮງຂ້ອຍກໍໄດ້ ຂ້ອຍຜູ້ນຳພາ. ຫຼັກໆສຸດກໍຄືອັນນີ້ອ້າຍຮັກເພິ່ນນີ້ແຫຼະ. ເອົາ ກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ ໄປໆ. ໂອ້ ມີຫຍັງ? ຈັກເລີຍ ເບິ່ງແວະຕະຫຼາດສະໜາມໄຊມື້ນີ້ ກິນອາຫານແຕ່ສະໜາມໄຊ. ໄອ້ເຫຼົ້າເບຍ ເຫຼົ້າຢາປະແປ້ງກໍມີໄດ໋ຢູ່ນີ້ເພິ່ນວ່າ. ແຕ່ວ່າເຮົາມັນກະຄືຊິບໍ່ແມ່ນສາຍເຮົາແຫຼະ. ບໍ່ໄດ້ຊື້ແຈ່ວເນາະ. ແຈ່ວ ແຈ່ວ ອັນນີ້ຈັກແມ່ນຫຍັງດອກ ໂຕຂ້ອຍວ່າເບິ່ງຢານີ້ ອົບມັນບໍ່? ບໍ່ຊື້ແຈ່ວ ບ່ວງ ບໍ່ເອົາກໍໄດ້ ເອົາກໍໄດ້. ໂອ້ ຫ່າງກັນຂະໜາດ ສົງໄສຄຽດ ຄຽດໃຫ້ກັນວ່າພາມາຕາກຝົນຕາກລົມນີ້ແຫຼະເນາະ ມື້ນີ້ເນາະ. ສາວຫຼ້າ ສາວຫຼ້າເພິ່ນ ຂ້ອຍຍິນແຕ່ເມຍຂ້ອຍຕິດຕາມເພິ່ນໃດ໋. ແມ່ນຊະບໍ່? ນ້ອງຄິງຕິດຕາມເພິ່ນ. ຕິດຕາມທາງໃດ? YouTube. ແມ່ນຊະບໍ່? ຕິດຕາມ ລາວຕິດຕາມຢູ່ ນ້ອງຫຼ້າສາວລາວບໍ? ຂ້ອຍກໍເຄີຍຜ່ານເຫັນ ຄລິບແລກກໍໄປຖ່າຍນຳນ້ອງບອງຫັ້ນບໍ? ມັນເຄີຍ ມັນຂຶ້ນຟີດນະ ເຄີຍເຫັນ ເຄີຍເຫັນຜ່ານໆ. ອັນນີ້ນ້ອງຫຼ້າສາວລາວ ແລ້ວກະທັງບ່າວຈັນ ຫຼືວ່າຈັນທະພອນແບ່ງເບົາບໍ? ໂດຍ ໂດຍ ແມ່ນ ຈັນທະພອນແບ່ງເບົາ. ຊິຈັບຈູດມາສຳພາດກ່ອນໄດ໋ນີ້. ຮະ ກ່ອນຊິກັບນີ້ ໂດຍ ຫຼັງກິນເຂົ້າ ກະເພາະວ່າສອງຄົນເພິ່ນນີ້ຢູ່ຄົນລະບ້ານແຫຼະ. ໂດຍ ຈັ່ງໃດຈັ່ງແບບວ່າມາພໍ້ກັນຫັ້ນນະ. ໂອ້ຍ ເອົາເດ້ເນາະ ເອົາແບບຫຍໍ້ໆເລີຍກໍໄດ້. ຫຍໍ້ໆບໍ? ແຕ່ກ່ອນຫັ້ນ ບ່າວຈັນກະຢູ່ຜູ້ດຽວຢູ່ເຮືອນ ຢູ່ເຮືອນຢູ່ເຊກະໝານນີ້ແຫຼະ ຢູ່ບຶງແກ້ວ. ໂດຍ ເພາະວ່າແມ່ກໍໄປເຮັດວຽກ ເຮົາກໍເຮັດສາຍດົນຕີ. ໂດຍ ອອກງານອີເລັກໂທນ. ໂດຍ ກໍມາຢູ່ເຮືອນ. ໂດຍ ຍາມມີງານຈັ່ງໄປ. ໂດຍ ມາບັດນີ້ກໍເລີຍວ່າເຫງົາເນາະ ຢູ່ເຮືອນຜູ້ດຽວແມ່ນບໍ່ ຫຼິ້ນເຟສຫຼິ້ນລາຍນະ ຫຼິ້ນເຟສແຫຼະ ກໍແອັດໄປຫາເພິ່ນ. ເຫັນມັນເດ້ງຂຶ້ນມາກໍແອັດໄປ. ໂດຍ ແອັດໄປແລ້ວກໍປະມານ ແອັດແຕ່ບໍ່ໄດ້ແຊັດຫຍັງເລີຍ ປະມານ 4-5 ມື້. ບໍ່ຮູ້ ຈື່ບໍ່ໄດ້ວ່າເພິ່ນໄລ່ມາ ຫຼືວ່າຂ້ອຍບໍ. ໃຜຈີບໃຜກ່ອນບັດນີ້? ອາດຈະຂ້ອຍນີ້ແຫຼະ. ບໍ່ເຊີງຊັ້ນວ່າຈີບເນາະ ບໍ່ໄດ້ຈີບເນາະ ແຊັດກັນ ແຊັດກັນໄປກັນມາກໍຖືກຄໍກັນ ແລ້ວກໍ ຂ້ອຍໄລ່ ຂ້ອຍໄລ່ໄປ ແລ້ວກໍມື້ນັ້ນເຫງົາຢູ່ຜູ້ດຽວເນາະ ກໍເລີຍໂທ. ຕອນເດິກເດ້ ເດິກປະມານ 11 ໂມງນີ້ແຫຼະ 11 12 ໂມງນີ້ແຫຼະ. ນອນແລ້ວບໍ່ ເຮົາກໍວ່າ. ແລ້ວກໍຫຼິ້ນກີຕາ ຮ້ອງເພງ ກີຕາຢອດເດ້ ຢອດສາວຫັ້ນແຫຼະ. ແຕ່ງເພງ ເຮົາແຕ່ງເອງໃນຕອນນັ້ນ ແຕ່ງຢອກ ເພງຫຍັງເນາະ ຊື່ຈັ່ງໃດກໍ ນອນລະບໍ່ ຫຍັງນີ້ແຫຼະ ປະມານນີ້ແຫຼະ. ຮ້ອງເພງທຳນອງນັ້ນ ກໍເລີຍລົມກັນປະມານ 5 ມື້ 4 ມື້ 5 ມື້. ຫຼັງຈາກຮອດມື້ນັ້ນ ບ່າວຈັນເອງກໍໄດ້ຂຶ້ນເມືອວຽງ. ຊິຂຶ້ນເມືອວຽງແລ້ວເດ້ ເພາະວ່າຊິໄປຮຽນນີ້ແຫຼະ. ໂດຍ ໄປຮຽນດົນຕີນີ້ແຫຼະ ສິລະປະແຫ່ງຊາດ. ມາບັດນີ້ກໍຈະຂຶ້ນລົດ ຂຶ້ນບໍ່ທັນ ຕົກລົດ. ອ້າວ ຕົກລົດເມເນາະ ມື້ນັ້ນຕອນແລງ 4 ໂມງ. ພໍດີໝູ່ອາສາວ່າ ອ້າວ ເຈົ້າມີແຟນຢູ່ເຊກອງບໍ່ແມ່ນບໍ່ນະ? ໄປຕິໄປຫຼິ້ນເພິ່ນວ່າ. ເພິ່ນກໍວ່າບໍ່ມີນ້ຳມັນແລ້ວວ່າຊັ້ນ ໃສ່ໃຫ້ແດ່ວ່າຊັ້ນ. ໃສ່ນ້ຳມັນແລ້ວກໍຈົບວ່າຊັ້ນ ຊິພາໄປ. ກໍເລີຍໄປຮອດເພິ່ນ ຮອດພໍດີ 9 ໂມງກາງຄືນ ແຕ່ 4 ໂມງ ຂີ່ໄປຮອດພຸ້ນ 9 ໂມງ. ລືມທາງລືມສັງແດ່ ແນວບໍ່ເຄີຍໄປເນາະ. ໃສ່ແຜນທີ່ເອົາແລ້ວໄປ ກໍຈັ່ງວ່າໄດ້ຮອດຈອດເຖິງເພິ່ນ. ຮູ້ສຶກວ່າເປັນແຟນຕັ້ງແຕ່ມື້ນັ້ນແຫຼະ. ໄປມື້ນັ້ນກໍໄດ້ກັບຢູ່ບໍ່? ບໍ່ໄດ້ກັບ ຄ້າງຢູ່ບ້ານເພິ່ນປະມານ 2 ມື້. ແລ້ວກໍຂຶ້ນເມືອວຽງ. ສະແດງວ່າມື້ນັ້ນນີ້ແມ່ນຕົກລົດຢູ່ຄິວເຊກອງບໍ່? ຕົກຢູ່ອັດຕະປືພີ້ແລ້ວ. ອ້າວ ຕົກຢູ່ອັດຕະປື. ແມ່ນ ຊິຂຶ້ນລົດຢູ່ອັດຕະປື ບັງເອີນວ່າລົດເມໄປກ່ອນ. ກໍເລີຍບໍ່ທັນ ກໍເລີຍວ່າຂີ່ລົດຈັກຕັ້ງແຕ່ອັດຕະປືໄປຮອດທ່າແຕງ. 100 ປາຍກິໂລ. ໂອ້ ໄປນຳເລີຍບາດນີ້ເນາະ. ຮອດເຮືອນເລີຍ. ຮອດເຮືອນກຶກ ມາບັດນີ້ກໍຂຶ້ນເມືອວຽງ ຮູ້ສຶກວ່າມີແຟນ ປະມານນີ້ແຫຼະ. ຄ່າວໆນະ ບໍ່ໄດ້ລົມ ບໍ່ໄດ້ຄຸຍ ບໍ່ໄດ້ຫຍັງ. ໄປຊຸດແລກໄດ້ບົດບັນທຶກເລີຍບໍ່? ຍັງ. ຍັງບໍ່ທັນໄດ້ບໍ່? ຊຸດແລກຍັງ. ອໍ ລົງມາແຕ່ວຽງພຸ້ນແຫຼະ ລົງມາແຕ່ວຽງກໍຍັງຢູ່. ຊິຂຶ້ນໄປຈັ່ງແມ່ນ. ມາສາມ ຂຶ້ນໄປ ໄປເທື່ອທີໜຶ່ງບໍ່ ລົງມາເທື່ອທີສອງກໍບໍ່ ມາບັດນີ້ຊິຂຶ້ນອີກ ກໍມາຄ້າງອີກເທື່ອທີສາມ. ໂດຍ ພໍດີຈັ່ງແມ່ນ. ຫຼືວ່າບໍ່ວະ? ແມ່ນ ປະມານນັ້ນແຫຼະ ວ່າລະກຽມເຄື່ອງຊິເມືອວຽງແລ້ວບັດນີ້. ຜູ້ໃຫຍ່ ເມືອແລ້ວ ເມືອແລ້ວ ແຕ່ວ່າຖາມບໍ່ໄດ້ ເພາະວ່າຊ່ວງນັ້ນເປັນໂຄວິດ. ອໍ ແມ່ນບໍ່? ແມ່ນ ກໍເລີຍຈະຫັ້ນໄດ້ກັບມາທ່າແຕງຄືນ ເພາະວ່າເຈົ້າຂ້າມ ເພາະວ່າມັນມີດ່ານເດ້. ມີດ່ານແລ້ວເຂົ້າບໍ່ໄດ້. ທີ່ຈິງແລ້ວຫັ້ນ ແມ່ນໆ ບ່າວຈັນຫັ້ນຊິໄດ້ກັບເມືອແລ້ວ ກັບມາອັດຕະປື. ໂດຍ ຊິເອົາລົດມາໄວ້ຢູ່ອັດຕະປື ແລ້ວຂີ່ລົດເມ ມາບາດນີ້ ອັນນ່າ ດ່ານເຂົາບໍ່ໃຫ້ຂ້າມ ດ່ານຢູ່ ດ່ານເຊນ້ຳນ້ອຍເດ້ ເຊນ້ຳນ້ອຍ ຢູ່ເຊກອງ ອັດຕະປື ບໍ່ໃຫ້ບ່າວຈັນມາອັດຕະປື ກໍເລີຍຈຳເປັນຕ້ອງກັບໄປເຮືອນ ໄປນອນເຮືອນເພິ່ນອີກ. ອໍ ມື້ນັ້ນແຫຼະ. ໂດຍ ຂາດຊິຊ່ວຍ ທັງທີ່ຕື່ນສາມາແລ້ວ ອອກແລ້ວຈາກເຮືອນ ຍັງກັບມາຄືນອີກ. ໂອ້ ຂາດຊິແມ່ນຄູ່ ຂາດຊິແມ່ນ ໃຊ້ຄຳວ່າຂາດຊິຊ່ວຍ ຂາດຊິໄດ້ເມຍ. ຂາດຊິໄດ້ເມຍ ໂອ້ໂຫ. ເອົາ ຈັ່ງໃດໃຫ້ເດ້ໂຍ. ຫຼັງຈາກນັ້ນເພິ່ນກໍໄດ້ເມືອນຳເຈົ້າຢູ່ບໍ່? ເມືອບ້ານຢູ່ບໍ່? ມາຢູ່ ເນາະ ຫຼັງຈາກນັ້ນແຫຼະຈັ່ງໄດ້ເມືອບ້ານ. ຫຼັງຈາກເຮັດບົດບັນທຶກແລ້ວ. ແມ່ນ. ອໍ ພໍດີມານອນຢູ່ສູນ ນອນຢູ່ສູນຢູ່ອັດຕະປື. ສູນໂຄວິດ. ແມ່ນ. ອໍ ຊ່ວງນັ້ນເປັນຊ່ວງໂຄວິດເດ້. ໂອ້ ກະຍາວເຕີບເລີຍເນາະ ກໍຊິເອົາແບບຍາວ ອັນນີ້ ບໍ່ໄດ້ລົມກັນແບບໂຣແມນຕິກ ບໍ່ໄດ້ໄປທ່ຽວ. ໂອ້ ບໍ່ໄດ້ພາໄປຫັ້ນໄປນີ້. ບໍ່ ມີແຕ່ໄປຫາຢູ່ເຮືອນເທົ່ານັ້ນ ຈົບ. ຈົບ. ໂອ້ ສະແດງວ່າອັນນີ້ກຽມໃຈມາ 100 ແລ້ວເນາະ ເຕັມ 100 ແລ້ວໄປຫັ້ນ ກ່ອນຊິໄປຫັ້ນ ຄິດໃນໃຈວ່າເຕັມ 100 ບໍ່? ບໍ່ໄດ້ກຽມຫຍັງຊະ. ບໍ່ ຢ່າໃຊ້ຄຳວ່າກຽມໃຈເລີຍ ບໍ່ທັນໄດ້ກຽມຫຍັງຊະ. ໂອ້ ແຄ່ຢາກໄປ ໄປຫຼິ້ນ ໄປຫຼິ້ນຊື່. ໄປຫຼິ້ນນຳຜູ້ຍິງຫັ້ນແຫຼະ. ຈະໄດ້ວ່າ ເອົ້າ ແມ່ນຫຍັງອີກ ຊິຄືວ່າປູສາດ ຮຽບຮ້ອຍເລີຍ. ໂອ້ຍເນາະ ປະມານນັ້ນແຫຼະ ຄ່າວໆ. ກໍມາຖືກໃຈແດ່ເນາະ. ໂດຍ ກໍຈັດໄປເລີຍ ຢູ່ເລີຍ. ຄັນຊັ້ນມັນກໍຊິບໍ່ໄດ້ຄູ່ເປັນຊີ້ນະ. ເອົ້າ ຂາດຊິແມ່ນ. ໂດຍ ບໍ່ແມ່ນຂາດຊິຊ່ວຍ. ໂອ້ ພີ່ນ້ອງເອີຍ ເລື່ອງລາວຂອງນ້ອງເພິ່ນ. ໂດຍ ໂອ້ ກໍບໍ່ທຳມະດາ. ຂ້ອຍເຫັນເຈົ້າຫຼິ້ນດົນຕີປິ່ນນີ້ ຈະໄດ້ສຶກສາດ້ານດົນຕີບໍ່? ກ່ຽວກັບກີຕອກກີຕາຫຍັງ. ກີຕານີ້ຮຽນເອົາເອງ. ໂດຍ ແລ້ວກະໄປຮຽນກ່ຽວກັບສະເກວ. ອໍ ບໍ່ໄດ້ຮຽນ ຮຽນຕົວຈິງເດ້ ແຄ່ຮຽນເປັນ ອັນນ່າ ເປັນອີ່ຫຍັງເກາະ ເປັນໂນດຫັ້ນນະ. ໂອ້ ອາຈານເພິ່ນສອນໂນດເດ້ ຫ້າເສັ້ນສີ່ຫວ່າງ. ໂດຍ ເຮົາກໍເຄີຍຮຽນເນາະ ເຄີຍບໍ່? ບໍ່ເຄີຍຮຽນດົນຕີບໍ່? ບໍ່ ພາສາດົນຕີມັນກໍມີແຕ່ວ່າ ຫຼືວ່າຊ່ວງເຈົ້າບໍ່ມີ? ບໍ່ມີ. ແຕ່ບາງໂຮງຮຽນກໍບໍ່ມີອີ່ຫຼີ. ຊ່ວງປະຖົມບໍ່ມີ? ບໍ່ ບໍ່ແລ້ວ. ແນ່ ມັດທະຍົມຂ້ອຍບໍ່ໄດ້ຮຽນ ຈົບ ມ.2 ຈົບ ມ.2 ກໍຄືຈົບເອົາເມຍເລີຍຄືກັນ. ສິລະປະດົນຕີເດ້ ມັນກໍມີແຕ່ວ່າ ມີ. ໂດຍ ແຕ່ວ່າຊ່ວງເຮົາຮຽນເຮົາບໍ່ຮູ້ ແຕ່ບັດໄປຮຽນຢູ່ສິລະປະແຫ່ງຊາດ ອາຈານເພິ່ນບອກລະອຽດ. ໂອ້ ກໍເລີຍຮູ້ສະເກວ ແລ້ວກໍມາຮູ້ສະເກວ ແລ້ວກໍຫຼິ້ນໄດ້. ຂ້ອຍມັກຄືກັນ ດ້ານດົນຕີ ກີຕາກໍຊື້ມາກໍຫຼິ້ນບໍ່ເປັນ. ແມ່ນບໍ່? ມີບໍ່ພິນ? ພິນຢາກໄດ້ຢູ່ ແຕ່ວ່າບໍ່ມີ. ບໍ່ ຫຼືວ່າມີພິນ? ຢາກໄດ້ຄືກັນພິນ. ຄັນເຈົ້າ ມື້ໃດເຈົ້າວ່າງ ຄັນມີໂອກາດ ຂ້ອຍຊິພາເຈົ້າຂຶ້ນໄປທາງເຊກອງ ເມືອງດາກຈຶງ ມີພິນເຂົາຂາຍຢູ່ຫັ້ນ ຈານເສີມເດ້. ໂອ້ ຄັກແລ້ວຊັ້ນ. ຂ້ອຍຊິໄປຫາຢູ່ຫັ້ນ ມີພິນຂາຍ ເພິ່ນກະ ເຫັນບໍ່ ຈານເສີມສ້າງແຄນຫັ້ນ ລາວເປົ່າແຄນເກັ່ງໆຫັ້ນ ຢູ່ເມືອງສານໄຊແຫຼະ ແຕ່ວ່າດຽວນີ້ເພິ່ນເຊົ່າຮ້ານຂາຍຢູ່. ເຄີຍເຫັນທາງອອນລາຍບໍ່? ແມ່ນ ອອນລາຍ ເຟສບຸກເພິ່ນລົງກັບຕິກຕັອກກໍລົງ. ໂດຍ ມີພິນເຫັນ ແຕ່ວ່າລາວກະເກັ່ງກວ່າ ເກັ່ງກວ່າ ແບບວ່າເກັ່ງກວ່າຂ້ອຍຜູ້ບໍ່ເປັນຫັ້ນນະ. ລາວເຫັນລາວດີດຢູ່ ແຕ່ວ່າເຈົ້ານີ້ຂ້ອຍເຫັນຄລິບເຈົ້າດີດພິນ ກີຕາ ເຮັດຫຼິ້ນເປັນພິນມື້ວານນີ້ ໂອ້ ກະມ່ວນໄດ໋. ສ່ຳນັ້ນແຫຼະ. ໂອ້ຍ ບໍ່ໄດ້ຈັບດົນແລ້ວ ຖືວ່າໄປນຳວົງດົນຕີເອເລັກໂທນໄດ້. ມື້ໜ້ານີ້ສອນຂ້ອຍນຳແດ່ແຫຼະ. ໄດ້ ໄດ້ ກີຕາໂປ່ງທຳມະດາດອກ ສອງໜ່ວຍແຫຼະ ແຕ່ວ່າຍັງຫຼິ້ນບໍ່ທັນເປັນຈັກເທື່ອ. ຕີຄອດກໍຍັງ ຈັບຄອດກໍຍັງ ນັບໄດ້ຄອດ G ຄອດ C ຄອດ D ຄອດ F ນີ້ຍັງບໍ່ທັນໄດ້ ຈັບບໍ່ໄດ້. ກີຕາສອງໜ່ວຍພຸ້ນ. ແມ່ນ. ເປັນບໍ່ເປັນ ເພເບິດແຫຼະ.